ສະບາຍດີເຈົ້າຄ່ະ. ຕາມສັນຍາທີ່ເວົ້າອອກສື່ເພິ່ນເດີພີ່ນ້ອງ ວ່າຊິໂທຄຸຍກັບບ່າວເສືອ. ຂ້ອຍເວົ້າໃນຄລິບວ່າຊິລົມກັບເຈົ້າ ເມື່ອວານນີ້ເດ້. ກິນເຂົ້າຫຍັງ? ກິນກ້ອງມາແລ້ວນີ້. ແມ່ນ ຮຽບຮ້ອຍແລ້ວ. ສະບາຍດີ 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 FC ອຳມາລາ ສະບາຍດີທຸກຄົນ. ກິນເຂົ້າກັບແມ່ເຮັດເອາະຊີ້ນ ມີເອາະຊີ້ນ ແລ້ວກະຂົ້ວຜັກ. ເອາະຊີ້ນກະຄືດາດແຫຼະພີ່ນ້ອງ ລົວດາດຊີ້ນ. ຫຼາຍຄົນກໍວ່າ ໄປໂຊມື້ນະ ແຕ່ຕອນຜູ້ກໍບໍ່ເຄີຍເຫັນ ແຕ່ລອບນີ້ເຫັນເຂົາເຈົ້າວ່າ ດູບ່າວເສືອມີຄວາມສຸກນະ ເຫັນໂບກມືທັງສອງລອບວ່າ. ແລ້ວກໍບໍ່ໄດ້ບອກບ່າວເສືອເດ້ພີ່ນ້ອງ ນາງກໍບໍ່ໄດ້ບອກວ່າເພິ່ນວ່າຊິຖ່າຍຫຼືບໍ່ໄດ້ຖ່າຍ. ມື້ນັ້ນກໍນາງຂຶ້ນໄປຂ້າງບົນເນາະ ໄປຊັ້ນສອງ. ແນວຊຸດນີ້ກໍມ່ວນແດ່ ໄດ້ເຫັນຫຼາຍສິ່ງຫຼາຍຢ່າງແດ່ ໄດ້ໄປກິນ ໄດ້ໄປຫຼິ້ນ ໄດ້ໄປເຫັນເຂົາແຫ່ກະຖິນບໍ ແຫ່. ຊວນໄປແຫ່ບໍ່ໄປ ມັນຮ້ອນເນາະມື້ນັ້ນເນາະ ມື້ນັ້ນຮ້ອນ ຮ້ອນ ຮ້ອນ ແລ້ວກະມັນຮ້ອນ ແລ້ວກະແຫ່ໄກແດ່ ມັນຄືຊິເມື່ອຍ ກໍເລີຍບໍ່ຢາກໄປ. ເປັນເຈົ້າເຮັດຕົ້ມອຶ່ງ ກໍກິນຕົ້ມອຶ່ງແລ້ວເນາະ ກິນຊົ່ວອຶ່ງ. ຢູ່ພຸ້ນກໍກິນຢູ່ບໍ່? ກິນ ຄັນເຂົາມີຂາຍ ກໍໄດ້ໄປຊື້ ແຕ່ມັນຫາກຍາກ ຊອກຊື້ຍາກ ນອກຈາກວ່າ ຍາມມັນແທ້ໆ ເຂົາມາຂາຍຢູ່ຕະຫຼາດ ເຂດຕະຫຼາດຂາຍສັດປ່າ ຈຶ່ງໄດ້ກິນ. ຂາຍກໍ ຫ້ວຍ ໂລໜຶ່ງ 200,000 ກີບ 200,000 ຫາ 300,000 ກີບພຸ້ນເດ້. ຄັນຍາມໃໝ່ໆ ມັນກໍຈະແພງ ຄັນດົນໆ ໄປກໍຖືກ. ຍາມຝົນໃໝ່ໆ ກໍ 200,000 ໂລ 200,000 ກໍ 200 ປາຍ ເກືອບເຂົ້າ 300 300 300 ປາຍບາດ. ກິນຢູ່ ກິນຕົ້ມຊົ່ວໃສ່ໃບບັກຂາມ ຕົ້ມສົ້ມ ຕົ້ມສົ້ມໃສ່ໃບບັກຂາມ ມັນກໍມີໄຂ່ຢູ່. ຕຽມຄຳເວົ້າຫຼາຍໆ ແຕ່ລືມເບິດແຫຼະ ຕຽມຄຳຖາມ. ມາລອບນີ້ມ່ວນຢູ່ບໍ່? ຄືລອບພຸ້ນບໍ່? ມ່ວນ. ແມ່ນບໍ່? ເອົາຈິງໆ ເວົ້າຕົງໆ. ມ່ວນ ແຕ່ໄປລອບນີ້ບໍ່ມັກອອກສື່ຫຼາຍ ຍ້ອນວ່າ ຄືຂ້ອຍບອກເຈົ້າລະ ບໍ່ຢາກໃຫ້ເກີດ. ແມ່ນ ຂ້ອຍກໍເວົ້າໄປແລ້ວເດ້ ຂ້ອຍກໍອະທິບາຍໄປແລ້ວເດ້ ນັ່ງອະທິບາຍໄປແລ້ວ ບອກວ່າມາລອບນີ້ກໍບໍ່ຄ່ອຍໄດ້ຖ່າຍກັບບ່າວເສືອເດີ. ຫຼາຍຄົນກໍວ່າຢາກເຫັນໂມເມັນທີ່ແບບວ່າ ຄູ່ບ່າວສາວຈັ່ງຊີ້ເນາະພີ່ນ້ອງ ນັ່ງໄປຢູ່ໃນມຸມນັ້ນຈ້າ. ບໍ່ຢາກອອກສື່ຫຼາຍ ບໍ່ຢາກເຈີດຣາມາຫຼາຍ. ໄປສຸດແລ້ວນີ້ກັບມາແບບຍັບຍືນ ແບບຈັກອີ່ຫຍັງ ຈັກຫຍັງນີ້ກໍເລີຍວ່າ FC ເຂົ້າໃຈຢູ່ ເຂົ້າໃຈ. ແຕ່ມາລອບນີ້ກໍບໍ່ຄ່ອຍມີຜູ້ໃດຖ່າຍເດ້ລະເນາະ ກໍຫຼາຍຄົນກໍບໍ່ມີຜູ້ຖ່າຍຫຍັງ. ກໍບໍ່ໄດ້ໄປຫາໃຜຫຼາຍແດ່ເດ້ ກໍຢູ່ແຕ່ຄອບຄົວ ຢູ່ກັບເອື້ອຍນ້ອງຄອບຄົວ ກິນກັບໝູ່ກັບຄູ່ທີ່ຜູ້ເຂົ້າໃຈຫັ້ນນະ ມັນກໍມ່ວນໄປແບບໜຶ່ງ. ຫຼາຍ ເຈົ້າຕອບຄຳຖາມເຂົາເຈົ້າແມ້ ຍົກມືຂ້າງຊ້າຍຂຶ້ນມາເບິ່ງດູຫາ. ຂ້າງຊ້າຍບໍ່ນີ້? ຂ້າງຊ້າຍ ຂ້າງຊ້າຍ. ເຂົາເຈົ້າເຫັນແຫວນ ເຫັນແຫວນໃນນິ້ວຊ້າຍ ມື້ເຈ້ຈຽບ ມື້ເຮົາໄປຮັບເຈົ້າ ແລ້ວກໍລົງມາ ແລ້ວກໍມານັ່ງຫຼິ້ນກັນໃນຮົ່ມຂາມເດ້ ເຈ້ຈຽບຖ່າຍແລ້ວ ເຂົາເຈົ້າສັງເກດເມັ້ນທຸກຄລິບເລີຍ ເຫັນຫຼາຍໆ ວ່າບ່າວເສືອຄືເຫັນອັນໃສ່ ແຫວນຂ້າງຊ້າຍ. ເຂົາເຈົ້າກໍຖາມຢູ່ວ່າ ທາງລາວເຂົາຖືກັນບໍ່ ຫຼືໃສ່ເພື່ອຄວາມສວຍງາມ ປະມານນີ້. ທາງລາວບໍ່ມີໃຜຖືນະ ໃຜຢາກໃສ່ຫຍັງກໍໃສ່ໄດ້. ທາງລາວກໍບໍ່ມີໃຜຖື. ໂອເຄ ພີ່ນ້ອງ ລາວຕອບຕາມຄຳຖາມເດີຈ້າ. ຂະໜາດບ່າວອອຍກັບສາວຫຼອຍແຕ່ງງານກັນ ເຂົາຍັງບໍ່ມີແຫວນ ບໍ່ມີຫຍັງ. ແມ່ນ. ບໍ່ແລ້ວແຕ່ຄົນຊິຖື ຄົນຊິໃສ່ ອັນນີ້ມັນບໍ່ກ່ຽວກັບໃສ່ບໍ່ໃສ່. ແຕ່ຖ້າທາງ ຄົນລາວບໍ່ໄດ້ຖື. ແຕ່ສ່ວນມາກຢູ່ໄທເຂົາເຈົ້າຖືເນາະ. ແມ່ນ. ຖ້າໃສ່ແລ້ວກໍມີຄົນຂອງໃຈ ອີ່ຫຍັງປະມານນີ້ນະ. ຫຼາຍຄົນກໍບໍ່ຄ່ອຍເຫັນຖ່າຍຄລິບກັບບ່າວເສືອແບບໂມເມັນນັ້ນນັ້ນນີ້ ແລ້ວສະແດງວ່າບ່າວເສືອມີຄົນຮັກກັນແລ້ວ ກໍເຫັນເມັ້ນຫຼາຍ ລາວມີແຟນແລ້ວ ອີ່ຫຍັງປະມານນີ້. ກໍຄືເວົ້າໄປແລ້ວ ຂ້ອຍໄດ້ເວົ້າກັບເຈົ້າແບບສ່ວນຕົວໄປແລ້ວວ່າ ໄປຊຸດນີ້ຂໍແບບບໍ່ຢາກຖ່າຍຫຍັງຫຼາຍ ວ່າເຈີທີ່ຜ່ານມາເຈີແບບ ແມ່ນ. ຄືເວົ້າແຫຼະ ຂ້ອຍເປັນຄົນໂລກ introvert ເປັນຄົນໂລກສ່ວນຕົວຫຼາຍແບບ ຂ້ອຍກໍເວົ້າແລ້ວ ຂ້ອຍກໍບອກຢູ່ ຂ້ອຍເວົ້າອອກສື່ຢູ່ວ່າເວລາອັນຖ່າຍກັບບ່າວເສືອ ຂ້ອຍກໍຂໍອະນຸຍາດລາວ ເຖິງຈະໄດ້ຖ່າຍ ບາງເທື່ອລາວບໍ່ອະນຸຍາດກໍບໍ່ໄດ້ຖ່າຍ. ເພາະວ່າໄປຄັ້ງທີສອງ ໄປຊ່ວງນັ້ນຫັ້ນນະ ກໍຍອມຮັບວ່າປ່ອຍໃຫ້ຖ່າຍຫຼາຍໂພດ ແບບຖ່າຍ ບາງຄົນຖ່າຍບໍ່ຄິດວ່າບໍ່ຖາມຂ້ອຍກ່ອນ ໄປເວົ້າ ໄປວ່າຫຍັງກ່ອນຫັ້ນນະ. ແລ້ວບາດຜົນຕອບຮັບທີຫຼັງຂ້ອຍມາເນີ້ຍ ມັນຄືຂ້ອຍບໍ່ມີຄຸນຄ່າ ຄືຂ້ອຍເປັນຄົນຈັ່ງໃດ ຫຼືວ່າມັນຖ່າຍກໍບໍ່ໄດ້ຕິ ບໍ່ຢາກຖ່າຍກັບທຸກຄົນ ກໍເຂົ້າໃຈ. ໃນເມື່ອຂ້ອຍເລືອກໄປຫາເຈົ້າແລ້ວ ມັນກໍຕ້ອງມີຄົນຢາກມາຖ່າຍ ກໍເຂົ້າໃຈ. ແຕ່ບາງອັນກໍຕ້ອງເຂົ້າໃຈໃນມຸມຂ້ອຍນຳ ກ່ອນຊິຖ່າຍຫຍັງ ກໍຢາກໃຫ້ຮູ້ວ່າ ກໍບອກແຕ່ຕອນທຳອິດແລ້ວ ກໍຂໍໄປ ບໍ່ຢາກຖ່າຍຄລິບເລີຍ. ແມ່ນ ຂ້ອຍກໍເວົ້າຢູ່ ຂ້ອຍກໍເວົ້າ ຂ້ອຍເປັນຄົນ ກໍບອກຢູ່ ບໍ່ແມ່ນ ຖ່າຍຊິຖ່າຍ ບໍ່ແມ່ນວ່າ ບໍ່ແມ່ນວ່າຂ້ອຍຢາກໄປ ບາງຄົນກໍຍັງຕີວ່າ ກໍເຫັນຢູ່ ອ່ານຢູ່ ບາງຄົນສ່ວນໜ້ອຍດອກ ກໍວ່າຂ້ອຍຢາກໄປເກາະກະແສ ຢາກໄປສ້າງກະແສ ຢາກໄປນັ້ນກັບເຈົ້າ. ຂ້ອຍວ່າ ເອົ້າ ມາຄິດກົງກັນຂ້າມ ຂ້ອຍວ່າ ຂ້ອຍໄປ ຂ້ອຍກໍບອກກ່ອນໜ້ານີ້ແລ້ວວ່າ ຂ້ອຍບໍ່ໄດ້ຢາກໄປເຮັດຢູທູບຫຍັງ ບໍ່ໄດ້ຢາກໄປເກາະກະແສຫຍັງ ໄປຫຼິ້ນໄປຫາແຫຼະ ໄປສ້າງຄວາມຮັກຄວາມແພງ ຍ້ອນຮັກ ຍ້ອນແພງ ຍ້ອນມັກຈຶ່ງໄປຫາ. ຂ້ອຍກໍມີໜ້າທີ່ວຽກງານຂ້ອຍ ບໍ່ແມ່ນວ່າຊິຢາກໄປ ຢາກເຮັດຢູທູບ ຢາກໄປຫາເງິນ ຢ່າງນັ້ນບໍ່ແມ່ນ. ຮັກຈຶ່ງໄປ ມັກຈຶ່ງໄປຫາ. ຄັນບໍ່ຮັກບໍ່ມັກບໍ່ໄປຫາ. ໄປແລ້ວກໍໄປເຫັນຄອບຄົວພວກເຈົ້າ ຄືຂ້ອຍເວົ້າ ຄອບຄົວກໍອົບອຸ່ນ ຕ້ອນຮັບດີ ດີເບິດທຸກຄົນ. ຂ້ອຍໄປຈັ່ງຊັ້ນ ຂ້ອຍຍັງຮູ້ສຶກດີວ່າ ເຂົາບອກ ອອກກະຖາມນີ້ນະ ເຈົ້າໄປຫາ ເຈົ້າໄປເວົ້າໂດຍບໍ່ຕ້ອງ ໂດຍທີ່ເຈົ້າບໍ່ໄດ້ເວົ້າກັບຂ້ອຍເລີຍວ່າເຈົ້ານະໄປເວົ້າໃນຊ່ອງບ່າວອອຍກັບບ່າວບອຍມື້ນະ. ທຸກອັນ ທຸກສິ່ງທຸກຢ່າງມັນກໍບໍ່ແນ່ນອນ. ບໍ່ແນ່ນອນເດີພີ່ນ້ອງເດີ. ແມ່ນ ມັນບໍ່ແນ່ນອນ. ຄັນໄປໄດ້ກໍຄືໄປ ຕັ້ງຄວາມຫວັງໄວ້ສູງຄືກັນ. ຄັນໄປບໍ່ໄດ້ກໍຄືວ່າບໍ່ໄດ້ໄປ. ແຕ່ເທື່ອຄັນວ່າໄປໄດ້ກໍຍັງໄປ ເພາະວ່າມັນກໍຫາກໍຢຸດປີໃໝ່ຫວ່າງໃດນີ້ເດ້. ແມ່ນ. ກໍຄືເວົ້າແຫຼະ ທຸກຄົນກໍມີໜ້າທີ່ວຽກງານ. ຄັນຊິໄປດຸ ກໍຊິວ່າຫາກໍມາຫວ່າງໃດ. ຍັງຢາກໄປກໍຢາກໄປ ຢາກໄປເຫັນບຸນບ້ານ ຢາກໄປເຫັນຈູດບັ້ງໄຟນຳ ຍັງບໍ່ໄດ້ເຮັດຈັກເທື່ອ. ຄັ້ງແລກຂອງປີເດ້ນີ້ ຖືວ່າເປັນງານໃຫຍ່ຕັ້ງແຕ່ຂ້ອຍຢູ່ບ້ານມານີ້ ຫຼາຍປີນີ້ ເພາະວ່າສອງມື້ສອງຄືນນີ້ ຄືນແລກກໍມີໝໍລຳເລື່ອງ ຄືນສອງກໍວົງດົນຕີ. ວັດທາງແຍກ ສາມແຍກ ສີ່ແຍກ ທີ່ເຮົາຂຶ້ນບ້ານບ່າວບອຍລະ ລົງໄປຫັ້ນໜ້ອຍໜຶ່ງກໍເຫັນ. ອ້າວ ຈູດຢູ່ແຖວບ້ານບ່າວບອຍພຸ້ນ. ໝ່ອງສີ່ແຍກ ໝ່ອງເຮົາເລີຍໄປເດ້ ນີ້ ເລີຍລົງໄປນີ້ ໝ່ອງສີ່ແຍກລົງນ້ອຍປັງ ແລ້ວຂຶ້ນບ້ານບວກນີ້ເດ້ ຢູ່ນີ້ຫຍັງ ຢູ່ໃກ້ໆນີ້ແຫຼະ. ຢູ່ໃກ້ໆ ຢູ່ໃກ້ໆ. ຕັ້ງແຕ່ເມື່ອໄດ້ໄປຫຼິ້ນໃສຢູ່ນີ້? ໄປຫຼິ້ນໃສ? ວ່າຕັ້ງແຕ່ຈະເມືອຮອດບ້ານນີ້ ໄດ້ໄປຫຼິ້ນໃສຢູ່ ຈັກມື້ຢູ່? ມາຮອດກັບພຸດເນາະ ເຂົ້າວຽກ ພັກສຸກເຂົ້າວຽກ ຮອດມື້ວານນີ້ ພັກວັນເສົາ. ພະຫັດ ສຸກເຂົ້າວຽກ ພັກວັນເສົາ ພັກມື້ນີ້ນີ້. ສ່ວນມາກວັນຢຸດວັນພັກກໍໄດ້ໄປຫຼິ້ນໃສບໍ່? ມັນກໍມີບາງຄັ້ງໝູ່ເຂົ້າໄປສູ່ໂຮງແຮມປູ ແຕ່ວ່າເທັກບາອາຫານ ໂອ້ຍ ໄປ ມັນແອວຄືຂ້ອຍບອກກັບເຈົ້າອັນອີກແຫຼະ ອາຍຸ 30 ຢາກໄປຫຼິ້ນແລ້ວ. ກ້ອງເຈົ້າຢາກມົວນະ ບໍ່ຊັດ. ເນັດເຈົ້າຫັ້ນແຫຼະມັນຊ້າ ເນັດຄ້າງບໍ່ຄ້າງ ເນັດຊ້າ. ກິນເຂົ້າລົມກັບພໍ່ກັບແມ່ເມື່ອກີ້ວ່າ ປີໃໝ່ບໍ່ທັນໄດ້ສົມມາເພິ່ນເທື່ອ ເພິ່ນຢາກໃຫ້ສົມມາມື້ອື່ນ ເຮັດສົມມາເຮັດຫຍັງ ກໍຂຶ້ນໄປຫາເຈົ້າເລີຍ ບໍ່ໄດ້ທັນເຮັດສົມມອກສົມມາເພິ່ນ ກໍເລີຍ ມື້ອື່ນເຮັດໃຫ້ກໍໄດ້ ໃຫ້ເວົ້າກັບເພິ່ນ ແຕ່ລະປີຢູ່ນຳເພິ່ນ ສົມມາເພິ່ນ ສົມມາ ເປັນໃດ ພະຢູ່ໃນບ້ານ ລາວສະບາຍດີຢູ່ ແຕ່ວ່າພໍ່ກັບແມ່? ແມ່ກໍສະບາຍດີ ພໍ່ກໍຫາກໍອອກໂຮງໝໍຫວ່າງໃດ ພໍ່ປ່ວຍ ພໍ່ເຂົ້າໂຮງໝໍຫວ່າງຜ່າຕັດສະໝອງໜ້ອຍໜຶ່ງ. ງານຕອນນັ້ນ ຂໍຖາມແດ່ ອ້າຍເປັນອ້າຍແທ້ໆບໍ່ ຕອນລາວເສຍນະ? ອໍ ແມ່ນ ອ້າຍແທ້ເສຍ. ຊ່ວງນັ້ນຂ້ອຍບໍ່ຕິດຕໍ່ນຳເຈົ້າ ຍ້ອນບໍ່ຢາກເກີດດຣາມາດຣາມາຂຶ້ນ ກໍເລີຍວ່າຂໍງຽບໆ ໄປກ່ອນ. ຫາຍໄປຊ່ວງໜຶ່ງເນາະ ຫາຍໄປຊ່ວງໜຶ່ງເລີຍພີ່ນ້ອງ. ຫຼາຍຄົນກໍທັກຖາມມາຢູ່ວ່າ ພໍ່ເສືອຫາຍໄປໃສ ຄືບໍ່ໄດ້ວິດີໂອຄໍແລ້ວ. ສຸດທ້າຍກໍ ໂອ້ ເປັນເດືອນພຸ້ນແຫຼະ ເດືອນປາຍພຸ້ນແຫຼະ ເດືອນກວ່າ. ມັນແມ່ນເຈົ້າຖ່າຍຄລິບເວົ້າໃຫ້ຂ້ອຍແບບນັ້ນ ຂ້ອຍກໍ ໂອ້. ຫຼັງຈາກຕື່ນມາ ເມືອມາແລ້ວກໍເກັບຂອງ ແລ້ວກໍໄປສົ່ງເຈົ້າ. ມື້ນັ້ນເຮົາບໍ່ໄດ້ເວົ້າກັນເລີຍ ເບິດມື້ຂຶ້ນໄປໃນລົດກໍບໍ່ໄດ້ເວົ້າ. ຫາກໍມາເວົ້າມາຄຸຍກັນຕອນເຈົ້າຂຶ້ນເຄື່ອງ. ຂ້ອຍວ່າເຈົ້າກຽດຫຍັງຂ້ອຍເດ້ ຂ້ອຍຮູ້ສຶກຜິດຈົນຮອດທຸກທ່າມື້ນີ້ ຫາກໍຊິໄດ້ຍິນຄຳຕອບຈາກເຈົ້ານີ້. ເບົາໝີມາເວົ້າສູ່ຟັງ ເບົາໝີວ່າ ບໍ່ຕ້ອງຊາລາວຫຼາຍເດີ ບໍ່ຕ້ອງຊາເຈົ້າຫຼາຍເດີ ເຈົ້າຄົນປ່ວຍ ເຈົ້າແນວນີ້ມາເປັນຊຸດນີ້ລະບໍ່ຄືເກົ່າ ຂ້ອຍຈຶ່ງມາອ່ອນລົງ. ກໍເລີຍ ກໍແມ່ນຄວາມລາວເລີຍເນາະ. ຕອນນັ້ນມຶນອີ່ຫຼີວ່າ ປ້າ ເອົາຂ້ອຍໄປຮອດປານນັ້ນ ໄປໝ່ອງນັ້ນໝ່ອງນີ້ ກໍວ່າ ໂອ້ ໄປຮອດໝ່ອງນັ້ນໝ່ອງນີ້ ທຳມະດາ. ແຕ່ກ່ອນຫັ້ນ ແຕ່ຕອນທີສອງ ຕອນທຳອິດກໍບໍ່ສົນ ຕອນມື້ໝໍລຳຫັ້ນກໍຫາກິນເຂົ້າກິນນ້ຳເອງ. ມື້ທີ່ ຕອນທີສອງມາຍັງສົນ ຍັງຊອກກິນເຂົ້າ ຊອກແຕ່ງຢູ່ແຕ່ງກິນໃຫ້ ຊອກຫັ້ນຊອກນີ້ໃຫ້. ມາເທື່ອທີສາມບໍ່ສົນອີກຄືເກົ່າ. ຂ້ອຍ ເອົ້າ ມັນເປັນຈັ່ງໃດກັນແທ້ ຂ້ອຍວ່າ. ຊິເວົ້າຂ້ອຍອອກສື່. ໂອ້ຍ ຂ້ອຍວ່າເຈົ້າມາຮອບນີ້ ຂ້ອຍວ່າໂອເຄຢູ່ ຂ້ອຍຮູ້ສຶກເນາະ ຂ້ອຍຮູ້ສຶກວ່າເທກແຄ ແລ້ວກໍຖືວ່າ ອັນນີ້ໄດ໋ ເອົາໃຈສຸດໆແລ້ວໄດ໋ນີ້ນະ ແຕ່ມັນຍັງບໍ່ໂອເຄຢູ່ ເຈົ້າວ່າມັນຍັງບໍ່ໂອເຄຢູ່. ເລື່ອງເທກແຄມັນກະເທກແຄ ເທກແຄດີຫັ້ນລະ ໄປສຸດແຕ່ຢາກກະເທກແຄດີຫັ້ນລະ ຕ່າງແຕ່ຄືວ່າຫັ້ນລະ ບໍ່ວ່າມັນແລ້ວໄປແລ້ວກະແລ້ວ ບໍ່ເປັນຫຍັງດອກ. ມັນເລື່ອງຈິບໆຊື່ໆ. ຫຼາຍຄົນເນາະ ຢ່າງເປັນໝູ່ ຫຼືວ່າຫຼາຍຄົນກໍວ່າ ເຈົ້າມາລອບນີ້ ກໍບໍ່ຄ່ອຍເຟຣນລີຄືມື້ກ່ອນ. ກໍແມ່ນຢູ່ ກໍບໍ່ຄ່ອຍໄດ້ອີ່ຫຍັງສຸງສິງອີ່ຫຍັງມາກມາຍເດ້. ອີກຢ່າງກໍບໍ່ຢາກ ໜຶ່ງມາບໍ່ຢາກ ເຈົ້າກໍບໍ່ໄດ້ກິນເບຍໄດ້ລະເດ້ ກໍເລີຍວ່າ ບໍ່ນັ້ນ ແຕ່ມັນກໍມ່ວນໄປ ກໍຂ້ອຍມັກຊຸດນີ້ຫຼາຍກ່ອນ ໄປຊຸດນີ້ແບບມັນມ່ວນ ມັນບໍ່ໄດ້ ມັນມ່ວນ ມ່ວນໃນຄອບຄົວເຈົ້າ ຢູ່ກັບຄອບຄົວເຈົ້າ ກິນເຂົ້າກິນນ້ຳ ພາໄປຫັ້ນໄປນີ້ ມັນມ່ວນ. ບາດຄົນລອບຂ້າງ ເພາະວ່າເຈົ້າມາລອບກ່ອນນະ ໂອເຄ ແບບເຟຣນລີກັບໝູ່ອີ່ຫຼີ. ຮູ້ສຶກວ່າເຂົາເບິ່ງແລ້ວວ່າເຈົ້ານະໂອເຄ ມ່ວນ ແລ້ວກະການເວົ້າການຈາກັບຂ້ອຍ ມື້ກ່ອນກັບມື້ກ່ອນຫຼິ້ນກັນອີ່ຫຼີ ແບບໝູ່ແບບຄູ່ປະມານນີ້ນະ. ຂ້ອຍ ແຕ່ມາລອບນີ້ຮູ້ສຶກວ່າຈະງຽບໜ້ອຍໜຶ່ງ. ບໍ່ຢາກອອກຊື່ ບອກກະດີ ບໍ່ຢາກໃຫ້ອອກຊື່ຫຼາຍ ມັນເປັນດາບສອງຄົມ. ຄັນອອກຊື່ ຄືເວົ້າແຫຼະ ກໍເຂົ້າໃຈ ມັນເປັນວຽກພວກເຈົ້າ ກໍເຂົ້າໃຈ ແຕ່ວ່າ ກໍຍ້ອນວ່າຂ້ອຍອອກສື່ຕອນທີ່ວ່າໄປຫັ້ນ ມື້ນັ້ນແຫຼະ ແລ້ວມັນເກີດເລື່ອງຈັ່ງຊັ້ນຂຶ້ນມາ ແລ້ວຂ້ອຍກໍຢາກເກັບໂຕ ຢາກຢູ່ແບບກັບຕົວເອງ ຢາກຢູ່ສ່ວນໂຕຕົວເອງ ໄປກໍຢາກຢູ່ກັບເຈົ້າ ຢູ່ກັບຄອບຄົວເຈົ້າ ບໍ່ຈຳເປັນຕ້ອງໃຫ້ແບບ ໃຫ້ຄົນຮູ້ຫຼາຍຫັ້ນນະ ແບບໃຫ້ທາງອື່ນຮູ້ ແຕ່ກໍຄືເຂົ້າໃຈທາງ FC ພວກເຈົ້າແດ່ ຢາກໃຫ້ຖ່າຍຄລິບນຳດູ ແຕ່ກໍຊິພະຍາຍາມ ກໍຊິພະຍາຍາມຖ່າຍນຳ ຖ່າຍໃຫ້ມັນມ່ວນ ບໍ່ຢາກໃຫ້ຖ່າຍໃຫ້ມັນເກີດດຣາມານະ ຄັນຖ່າຍເກີດດຣາມາແລ້ວຂ້ອຍກໍບໍ່ຢາກຖ່າຍ. ພີ່ນ້ອງຂໍຮ້ອງເດີຈ້າ ຢ່າເມັ້ນແຮງເດີ ເມັ້ນໃສ່ອຳມາລານະໂອເຄໄດ້ ກະບາງຄລິບເນາະ ທີ່ຖ່າຍກ່ຽວກັບບ່າວເສືອ ອຳມາລາຈະຄອຍໄປອ່ານເມັ້ນ ລະຖ້າເມັ້ນໃດທີ່ແຮງໆເນາະ ກໍຈະຄອຍລົບ ຈະຄອຍລົບ. ເພາະວ່າຄືເວົ້າແຫຼະ ຂ້ອຍເປັນຄົນໂລກສ່ວນໂຕສູງແດ່ ແລ້ວກໍຄັນມາເວົ້າກະທົບກະທ້າຍ ກະສ່ວນໜ້ອຍດອກ ບໍ່ເຫັນມີດອກ ບໍ່ເຫັນມີດອກ ແຕ່ວ່າ ເນາະ ມັນອາດຈະມີແບບຊ່ອງຂອງຜູ້ອື່ນແດ່ບໍ ຫຼືວ່າຈັ່ງໃດ ຜູ້ອື່ນ ຊ່ວງໃໝ່ໆຕອນກັບເຈົ້າ ທັງ FC ຜູ້ດີ FC ຜູ້ບໍ່ດີກໍມີ ສົ່ງມາຖາມແນວນັ້ນແນວນີ້ ຂ້ອຍຈົນເອົາແລ້ວ ຂ້ອຍຈົນບໍ່ຮູ້ຊິຕອບຈັ່ງໃດຫັ້ນນະ ກໍເລີຍຂໍງຽບໆ ຮ້ອຍທັງຮ້ອຍ ຢູ່ງຽບໆໄປ FC ເນາະ ຮ້ອຍທັງຮ້ອຍ ແບບພະຍາຍາມແບບດັນໃຫ້ເຮົາເປັນຄູ່ຈິ້ນປະມານນີ້ນະ ຮ້ອຍທັງຮ້ອຍນີ້ແຫຼະ. ມັນຄືຂ້ອຍບອກເຈົ້າແຫຼະ ມັນກໍຕ້ອງໃຊ້ເວລາ. ໃຊ້ເວລາ ພີ່ນ້ອງຟັງເອົາເດີຈ້າ ຕ້ອງໃຊ້ເວລາອີກຈັກປີ. ໃຊ້ເວລາ ຄັນບໍ່ແມ່ນໃດ ສົມມຸດວ່າເລັ່ງລັດ ເລັ່ງຮັກກັນ ໂດຍທີ່ບໍ່ໄດ້ສຶກສາ ໂດຍທີ່ເຈົ້າກໍບໍ່ໄດ້ຮູ້ວ່າຄອບຄົວຂ້ອຍເປັນຈັ່ງໃດ ອ້າຍເອື້ອຍນ້ອງຂ້ອຍເປັນຈັ່ງໃດ ມີແຕ່ຂ້ອຍຮູ້ຄອບຄົວເຈົ້າ ແມ່ນບໍ່ລະ? ແມ່ນ ຫຼັງບ້ານເຈົ້າຂ້ອຍນະບໍ່ຮູ້ຫຍັງເລີຍ ບໍ່ຮູ້ ຮູ້ແຕ່ຕົວເຈົ້າ. ແລ້ວສົມມຸດວ່າເປັນຊູ້ເປັນແຟນກັນແລ້ວ ອາດຈະມີມື້ໃດ ອັນນີ້ບໍ່ຮູ້ອະນາຄົດທາງໜ້າ ສົມມຸດວ່າເຮົາບໍ່ມີຄວາມຜູກພັນກັນຕໍ່ ມັນຊິຊ່າງກັນບໍ່? ມັນຊິແນມເບິ່ງໜ້າກັນບໍ່ຕິດບໍ່? ຖ້າວ່າມັນຍັງບໍ່ຊັດເຈນ ເອົາເປັນຄ່ອຍໆເປັນຄ່ອຍໄປແບບນີ້ແລ້ວ ຟັງ ຟັງ ຈ້າ ຄ່ອຍເປັນຄ່ອຍໄປ ຈາກສ້າງຄວາມຮັກຄວາມແພງ ຄວາມຮັກຄວາມແພງຄວາມມັກ ຄ່ອຍເປັນຄ່ອຍໄປ ເປັນແນວນີ້ມັນຈະຍືນຍາວກ່ອນທີ່ແບບ ຫຼາຍຄົນ ຫຼາຍຄົນຫຼາຍເມັ້ນກໍບອກວ່າ ເປັນເພື່ອນກັນດີທີ່ສຸດແລ້ວ ເປັນເພື່ອນກັນ ຈະໄດ້ຄົງນານ ປະມານນີ້ນະ. ໃນສຳລັບຂ້ອຍເດີ ເປັນແນວໃດກໍໄດ້ອະ ກໍຮັກແພງຄືເກົ່າ. ຂ້ອຍຫັ້ນຊິຂີ້ຢ້ານ ຄັນວ່າເປັນແຟນກັບເຈົ້າ ຫຼືເປັນຄົນຮັກກັບເຈົ້ານະ ຂ້ອຍຊິຢ້ານ ຢ້ານຫຍັງ? ດຽວເຂົາຊິເບິ່ງຂ້ອຍເປັນຄົນບໍ່ດີອີກ ວ່າຂ້ອຍເຂົ້າໄປຫາຍ້ອນຫຍັງ? ຈະໄດ້ເບິ່ງຄລິບນາງສີບໍ່ມື້ວານນີ້? ລາວມາຖ່າຍຂ້ອຍ ຂ້ອຍໄປນັ່ງຖ້າກິນຈ້າມເອັນ ລາວກໍຖ່າຍຈ້າມເຂົ້າມາ ລາວກໍມາຖາມຄວາມຮູ້ສຶກວ່າຂ້ອຍມີຄວາມຮູ້ສຶກຈັ່ງໃດກັບບ່າວເສືອ ບ່າວເສືອຈັ່ງໃດ ອີ່ຫຍັງປະມານນີ້. ແລ້ວຂ້ອຍເວົ້າໃນຄລິບລາວຢູ່ ບອກວ່າ ແລ້ວນາງກໍຖາມວ່າ ມາໃນແບບໃດ ມາໃນຮູບແບບໃດ ມາໃນຖານະຫຍັງ ບັດຄົບກັນແບບໃດ ອັນຫຍັງປະມານນີ້. ເທື່ອ ຊິໄດ້ທຳຕົວຖືກປະມານນີ້. ເທື່ອແລ້ວນີ້ໄປ ຍອມຮັບວ່າ ຢາກສ້າງຄວາມເປັນຊູ້ເປັນແຟນຫັ້ນ ຂຶ້ນຮອດ 80 ເປີເຊັນພຸ້ນໃດ໋ ວ່າ ໂອ້ ຈັ່ງໃດກໍແມ່ນຜູ້ນີ້ລະ ຊິສ້າງເປັນຊູ້ເປັນແຟນນຳກັນຫັ້ນນະ ເພາະວ່າໄປກໍເຫັນຄອບຄົວເຈົ້າ ເຫັນເຈົ້າກໍດີນຳ ເຫັນອ້າຍນ້ອງເຈົ້າກໍດີນຳ ແລ້ວມາເຈີດຣາມາຫຼາຍອັນແລ້ວແນວ ຈົນເຮັດໃຫ້ຂ້ອຍແບບ ຢາກທໍ້ຖອຍ ຢາກຖອຍອອກວ່າ ເອົ້າ ເປັນຫຍັງຕ້ອງມາເຈີແບບນີ້ຫັ້ນນະ ຕົວເອງກໍພູມຕ້ານທານບໍ່ຫຼາຍແດ່ ບໍ່ເຄີຍຊິມາເຈີແບບນີ້ຫັ້ນນະ ຂ້ອຍບໍ່ເຄີຍ ແລ້ວກໍເລີຍຄິດຢ້ານວ່າ ໄປຄັນກູອອກໂຕແຮງຫຼາຍ ເຂົາຊິຄິດຈັ່ງໃດລະ ສົມມຸດວ່າມັນບໍ່ເປັນທີ່ແບບເຂົາປາດຖະໜາ ເຮັດຈັ່ງໃດລະ ເຂົາຊິບໍ່ມາໂຈມຕີຂ້ອຍອີກບໍ່ ຂ້ອຍກໍມາຄິດຈັ່ງຊີ້ອີກບາດນີ້ ຂ້ອຍກໍຢ້ານບາດນີ້ນະ. ຫຼັງຈາກເຈົ້າເວົ້າລ່າສຸດເນາະ ຂ້ອຍພໍຈຳໄດ້ ເຈົ້າ ທີ່ເຈົ້າເວົ້າລ່າສຸດນະ ຂ້ອຍກໍໃຈອອກເລີຍ ທີ່ເຈົ້າເວົ້າມີເລື່ອງດຣາມາ ຂ້ອຍກໍ ອັນ ແມ່ນ ຂ້ອຍກໍເລີຍວ່າ ມັນຢ້ານ ຈາກທີ່ວ່າແຕ່ກີ້ບໍ່ໄດ້ຢ້ານ ເຕັມໃຈໄປຫາແບບຫຼາຍສິ່ງຫຼາຍຢ່າງວ່າ ຈັ່ງໃດກໍແມ່ນຜູ້ນີ້ແຫຼະ ຊິຄິດຢາກໄປຫາໄປລົມໄປຫຍັງ ແລ້ວມາເຈີແບບດຣາມາແນວນີ້ເກີດຂຶ້ນ ຂ້ອຍວ່າ ປ້າ ຂ້ອຍບໍ່ດີປານນັ້ນບໍ ຂ້ອຍໄປຂ້າຄົນປານນັ້ນບໍ ຂ້ອຍມາຄິດແບບ ອີກຢ່າງໜຶ່ງເຈົ້າກໍເປັນຄົນສັງຄົມແນວນີ້ເນາະ ຂ້ອຍກໍວ່າຄິດຈັ່ງຊັ້ນແຫຼະວ່າ ເຈົ້າຢູ່ໃນສັງຄົມແນວນີ້ ແລ້ວເຮົາຊິໄປແບບນັ້ນ ມັນກະ ເຂົາກໍຊິຫາເຮົາເປັນຄົນບໍ່ດີອີກ ຂ້ອຍກໍຄິດຈັ່ງຊັ້ນຫັ້ນແຫຼະ ກໍເລີຍຢ້ານຊ້ຳ ເຫັນບໍ່ ຖ່າຍຄລິບແຕ່ລະເທື່ອກໍບໍ່ຢາກໃຫ້ເຫັນປານໃດ ຢ້ານຄົນມາເວົ້າໃຫ້ບໍ່ດີຫັ້ນນະ. ມາລອບນີ້ຂ້ອຍກໍພໍເບິ່ງອອກຢູ່ ຂ້ອຍກໍວ່າ ເຈົ້າກໍບໍ່ຄ່ອຍຈະຖ່າຍຄລິບ ສ່ວນໜ້ອຍມີມາມື້ແລກທີ່ຕັ້ງກ້ອງແລ້ວຖ່າຍກັນນະ ເປັນຈິງເປັນຈັງນະ ຫຼັງຈາກຫັ້ນກໍມີແຕ່ຖ່າຍເຜີນໆ ເພາະອີ່ຫຍັງ ເພາະວ່າຂ້ອຍກໍເຄີຍຂໍເຈົ້າຫຼາຍເທື່ອແລ້ວ ເຈົ້າກໍບໍ່ໂອເຄ ແລ້ວກໍເລີຍຮູ້ເດ້ ກໍເລີຍຮູ້. ຢ້ານ ກໍບອກໝູ່ຢູ່ ຂ້ອຍກໍບອກໝູ່ຢູ່ ຖ້າຊິຖ່າຍຂໍອະນຸຍາດລາວກ່ອນເດີ ຂ້ອຍກໍວ່າຢູ່. ຢ້ານ ຢ້ານອີ່ຫຼີອຳລາ ຂ້ອຍກໍບອກໃຫ້ເຈົ້າເບິດທຸກສິ່ງທຸກຢ່າງ ມັນເຈີເມື່ອກີ້ມາເກີດ ກໍບໍ່ເຄີຍເຈີ ມາເຈີເມື່ອກີ້ ຂ້ອຍຈຶ່ງ ໂອ້ ຕົວເອງກໍຢ້ານ ຍອມຮັບວ່າຢ້ານ ຢ້ານ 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 ບໍ່ຢາກເຈີແນວນັ້ນອີກ. ຂ້ອຍວ່າເຈົ້ານະຢ້ານຂ້ອຍ ຂ້ອຍວ່າເຈົ້ານັ້ນຢ້ານຂ້ອຍ. ບາງເທື່ອຂ້ອຍຄິດ ອຸບັດເຫດລອບນີ້ຂ້ອຍຮູ້ສຶກວ່າຂ້ອຍນະ ຂະໜາດໝູ່ທີ່ໃກ້ຊິດກັນ ເຂົາຍັງວ່າຂ້ອຍປ່ຽນໄປຢ່າງ ຈາກ 100 ເຫຼືອ 50 ເປີເຊັນ ປ່ຽນໄປອະ. ຈາກເມື່ອກ່ອນເຄີຍແບບວ່າກະໂຫຼກກະລາເຮຮາຈັ່ງຊີ້ນະ ຊຸມື້ນີ້ຄົນລະຄົນເລີຍ ຈາກສຽງດັງແຫກປາກ ຄົນລະຢ່າງເລີຍປະມານນີ້. ຕອນຂ້ອຍອຸບັດເຫດນະ ເຈົ້າໂທມາຊ່ວງຂ້ອຍ ເຂົາຍັງອັນປົວຂ້ອຍຢູ່ບໍ? ໄດ້ຍິນ FC ໂທມາເວົ້າເລື່ອງອັນ ບອກວ່າເຫັນບ່າວເສືອໂທມາຕອນອຳມາລາເປັນ ແລ້ວມີແບບໃຜຮັບສາຍ? ແມ່ນ້ອງເມຍ. ອໍ ແລ້ວກໍເວົ້າ ຂ້ອຍກໍເລີຍຄິດວ່າ ກໍຄິດວ່າ ລາວກໍເປັນຫ່ວງຫຍັງປະມານ ຫຼາຍຄົນກໍວ່າ ເຂົາເປັນຫ່ວງເທີຢູ່ນະ ຫຍັງປະມານນີ້. ເຈົ້າເປັນມື້ທຳອິດລະຂ້ອຍກໍໂທເລີຍ ມື້ເຈົ້າຖືກລົດຕຳປຶບ ຂ້ອຍເຫັນຜູ້ໃດເນາະຖ່າຍຄລິບລົງ ບ່າວໝີ ບ່າວໝີວ່າ ອຳມາລາ ລົດຊົນອຳມາລາເຂົ້າໂຮງໝໍ ຂ້ອຍກໍຮີບໂທຫາເຈົ້າ ໂທຈັ່ງໃດກໍບໍ່ຮັບ ໂທຈັ່ງໃດກໍບໍ່ຮັບ ໂທຈົນຮອດ 1 ທຸ່ມ 1 ທຸ່ມ 1 ແບບແມ່ນ້ອງເມຍຈຶ່ງຮັບສາຍ ແມ່ນ້ອງເມຍວ່າ ບ່າວເສືອໂທມາ ແມ່ນ້ອງເມຍຮັບສາຍ ບໍ່ຮູ້ເປີດກ້ອງ ບໍ່ຮູ້ລະຫັດຫຍັງ ກໍເລີຍຮັບສາຍ ພໍດີເຈົ້າຢູ່ໂຮງບານນັ້ນແຫຼະ ເຂົາ ບ່າວເສືອໂທມາ ເຈົ້າພໍດີຟື້ນລະ ຕອນ 1 ທຸ່ມ. ຂ້ອຍໂທແຕ່ 4 ໂມງນະ 4-5 ໂມງ ໂທ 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 ໂທຈັ່ງໃດກໍບໍ່ຮັບ ບໍ່ຮັບ ເພາະວ່າເຈົ້າເກີດອຸບັດຕິເຫດປະມານຕອນຈັກໂມງ 4-5 ໂມງເຂົາວ່າ. ແມ່ນ ປະມານ 4-5 ໂມງແລງ ປະມານຕາເວັນໃກ້ຕົກດິນແລ້ວ ມັນສ່ອງໜ້າພໍດີ. ນີ້ເດ້ໜ້າເຮືອນຢູ່ບ້ານນີ້ ຂ້ອຍເຂົ້າໄປແລ້ວຂ້ອຍ ຈັ່ງໃດມັນໄວ ບໍ່ຮູ້ໃດ ຂ້ອຍບໍ່ໄດ້ຈຳ ຊ່ວງນັ້ນຄືຈຳຫຍັງບໍ່ໄດ້ເລີຍ ມື້ນັ້ນຈຳຫຍັງບໍ່ໄດ້ເລີຍ. ພໍດີໂທ ໂທ ໂທ ຈົນ ໂທ ພໍດີຮັບສາຍຕອນແມ່ນ້ອງເມຍກັບມາບ້ານ ວ່າກຳລັງກັບມາບ້ານ ມາເອົາຫຍັງ ຜ້າຫົ່ມ ເອົາເສື້ອ ເອົານັ້ນ ໄປນອນເຝົ້າໂຮງໝໍວ່າຊັ້ນ. ຂ້ອຍວ່າ ເອີ ປະມານຈັກນາທີຮອດ ຈັກໜ້ອຍຊິຮອດວ່າຊັ້ນ. ເອີ ຂ້ອຍລະຖ້າ ຄັນຮອດລະຊິໂທຫາອີກ ຢາກເບິ່ງເຈົ້າວ່າເປັນຈັ່ງໃດ. ກໍເລີຍໂທຫາອີກ ກໍໃຫ້ລາວເປີດກ້ອງໃຫ້ເບິ່ງວ່າ ເອີ ເຈົ້າພໍດີກຳລັງຟື້ນບໍ ພໍດີລາວກໍວ່າ ເອີ ໄປນອນສະຫວັນສອງຄືນ ລ່າສຸດກໍໄປມຸກ. ເຂົາກໍວ່າໂອເຄແລ້ວ ໂອເຄແລ້ວ. ແລ້ວໂທກໍຖາມເຈົ້າ ພໍດີເຈົ້າບອກກໍໂທ. ຂ້ອຍກໍມາເບິ່ງຄລິບຍ້ອນຫຼັງ ເບິ່ງຄລິບບັກໝີມັນຖ່າຍ ເຫັນຍາຍລວຍອຸ້ມຫຼານໄຫ້ຢູ່ແຖວໜ້າບ້ານ. ແລ້ວກໍໄດ້ຍິນ ຍາຍລວຍເຫຼືອໃຈ ໄດ້ຍິນ ຍາຍລວຍເຫຼືອໃຈທີ່ວ່າເຈົ້າເອົາເຂົ້າໂພດໄປຂາຍ ເຫັນເປັນຍ້ອນວ່າເຂົ້າໂພດ ລາວເຫຼືອໃຈ ລາວໄຫ້ ໄຫ້ ໄຫ້. ແລ້ວກໍອັນ ເຫັນເຂົາເຈົ້າເລົ່າເນາະ ພວກເຂົາຍາຍລີລາຍຫຍັງ ອີແມ່ນະໄປນັ່ງຊາວຂ້ອຍຢູ່ໝ່ອງຂ້ອຍລົດຕຳ. ຍາຍລວຍວ່າ ຍາຍລວຍວ່າ ອຳມາລາຕາຍແລ້ວ ໄຫ້ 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 ອຳມາລາຕາຍແລ້ວ ວ່າຊັ້ນ. ແລ້ວກໍເຫຼືອໃຈຍ້ອນວ່າຂາຍບໍ່ເຂົ້າໂພດເນາະ. ແລ້ວກໍມາຮອບນີ້ ຮູ້ສຶກຈາກຄວາມຮູ້ສຶກຂ້ອຍເນາະວ່າ ອີແມ່ລາວເປັນຫ່ວງ ເປັນຫ່ວງ ເປັນຫ່ວງ ແມ້ແຕ່ຂ້ອຍອອກຈາກບ້ານ ຂ້ອຍເຂົ້າໄປໃນບ້ານ ລາວກໍຍັງຖາມເລີຍ ຢ່າໄປລ້ຳໄປເລີຍ ໄປຮູ້ຈັກໄປຮູ້ຈັກມາ. ແຕ່ເມື່ອກ່ອນແມ່ນຂ້ອຍໄປຫຼິ້ນໄປກິນໄປທ່ຽວ ລາງເທື່ອໄປຫຼິ້ນສະຫວັນຈັ່ງຊີ້ນະ. ຊຸມື້ນີ້ບໍ່ມີ ລາວບໍ່ໃຫ້ໄປ ແມ້ແຕ່ໄປບຸນແຖວໃກ້ໆ ລາວກໍບໍ່ໃຫ້ໄປ. ມີມື້ໃດຊິໄປກັບເຈົ້າໄດ້ນັ້ນນະ. ທຸກຄົນກໍເປັນຫ່ວງເບິດຫັ້ນລະ ບໍ່ວ່າແຕ່ອີແມ່ ອ້າຍກັບນ້ອງທຸກຄົນກໍເປັນຫ່ວງ. ນີ້ແຫຼະ ມັນເກີດເລື່ອງມາມັນກໍຍາກ. ຊັ້ນຂ້ອຍຊິບອກເຈົ້າວ່າໄປໃສມາໃສ ຄອຍລະມັດລະວັງ ຢ່າສູ່ໄປດຸໄປດັນ. ບາງອັນ ເຂົາວ່າຢ້ານມັນມາຫຼອກຕິ. ກໍເຂົ້າໃຈເລື່ອງອຸບັດຕິເຫດ ກໍຕ້ອງມີສະຕິ. ຂ້ອຍຍັງບອກເວລາຂັບລົດຂັບລາ ຄ່ອຍໄປຄ່ອຍມາ ມີສະຕິ. ຂ້ອຍຍອມຮັບເຈົ້າເລີຍນະ ຍອມຮັບເຈົ້າວ່າຂັບລົດ ໂອ້ຍ ນິ້ມ ແລ້ວກໍຂັບລົດແບບ ໂອ້ຍ ເພິ່ງເຄີຍເຈີປະມານນີ້ ເຄີຍສອນຫຼາຍໆຄົນ ຈາກສອນໝູ່ສອນຫຍັງ ກໍພໍມາສອນເຈົ້າ ແບບສະເພາະດອກ ຂ້ອຍຍັງເວົ້າກັບເຈົ້າຢູ່ວ່າ ສະເພາະດອກ ຂັບລົດແບບຈັ່ງວ່າປອດໄພ ບໍ່ໄດ້ຟັງ ບໍ່ໄດ້ຟັງ. ມັນກໍເບິ່ງທາງບ້ານເຈົ້າແໝ ເຈົ້າຊິໄປຂັບໄວເພື່ອຫຍັງ? ຂີ້ຝຸ່ນກໍງ່າຍກຸບ ໄປຂັບໄວ ຂັບໄວກໍຈັ່ງຊັ້ນແຫຼະ ເປັນມາຍາກ ຢ້ານ ຄ່ອຍເປັນຄ່ອຍໄປ. ໄປຊ້າໄປໄວມັນກໍຮອດຄືກັນ ຮອດທໍ່ກັນ ຊິໄປໄວໄປຊ້າ. ຄັນທາງດີກໍບໍ່ວ່າ ທາງບໍ່ດີ ເຮົາອາຍຸຫຼາຍແລ້ວ ເຮົາກໍຢ້ານຫັ້ນລະ ເຊບຕິ້ງຕົວເອງໄວ້ ໄປໃສມາໃສກໍໄດ້ ຄ່ອຍໄປ ໄປໄວໄປຊ້າກໍຮອດຄືກັນ. ແຕ່ຂອບໃຈອັນທາງເອື້ອຍ FC ເອື້ອຍຜູ້ຢູ່ອາເມລິກາເຈົ້າ ຂອບໃຈຫຼາຍໆທີ່ ບໍ່ ທີ່ເອົາເຄື່ອງບໍ່ ເອື້ອຍລາວຢູ່ນີ້ ຢູ່ມຸກ ຢູ່ອຸບົນນີ້ ໄປຟາມ. ຂອບໃຈຫຼາຍໆທີ່ອອກຄ່າຕົວໃຫ້ ຂອບໃຈ FC ທຸກຄົນຫຼາຍໆທີ່ເປັນກຳລັງໃຈ ທີ່ເປັນກຳລັງໃຈຕິດຕາມຊ່ອງເຈົ້າຫັ້ນລະ ຕິດຕາມເຈົ້າກັບໃຫ້ກຳລັງໃຈທີ່ດີ ກໍອ່ານຢູ່ກໍມີແຕ່ກຳລັງໃຈດີໆເບິດທຸກຄົນ ໃຫ້ກຳລັງໃຈດີ ກໍຄິດຢາກສ້າງຕໍ່ ຢາກສານສຳພັນຕໍ່ ຢາກສ້າງຕໍ່ ຢາກໄປຫາຕໍ່ ຢາກຖ່າຍຄລິບຕໍ່ ຄັນມີຄລິບທີ່ແບບ ຄືວ່າແຫຼະ ກໍເປັນແຮງບັນດານໃຈແນວໜຶ່ງແດ່ ຄັນເຈີຄອມເມັນດີໆ ແບບເຂົາໃຫ້ກຳລັງໃຈ ເຂົາ ແມ່ນ ກໍມີກຳລັງໃຈນະ ຖ້າຕິດລົບຂ້ອຍກໍຍັງທໍ້ຄືກັນ. ຊຸມື້ນີ້ ທີ່ໃຫ້ກຳລັງໃຈ ທີ່ຢາກໃຫ້ໄປຖ່າຍຄລິບນຳ ທີ່ຢາກສ້າງຄວາມສຳພັນນຳ ທີ່ຄອມເມັນດີໆ ແລ້ວຜູ້ອ່ານມັນກໍອີ່ມອົກອີ່ມໃຈ ແລ້ວກໍຫົວຟູ ຫົວແບບ ນີ້ ຢ່າງໜ້ອຍຂະໜາດ FC ຂະໜາດເຫັນແຕ່ຢູ່ໃນຈໍຊື່ ເຂົາຍັງເຂົ້າໃຈກ່ອນຜູ້ເຫັນນຳ. ເຂົາອ່ານອອກເນາະ ເຂົາຮູ້ວ່າ ແມ່ນ ສີໜ້າບົ່ງບອກແບບໃດ ເຂົາອ່ານໃຈຂ້ອຍນະ ເໝືອນເປະເບິດອະ. ຍອມຮັບວ່າໄປຊຸດນີ້ຫັ້ນນະ ແບບຂ້ອຍກໍລະແວງ ເພາະຂ້ອຍວ່າ ຄັນຖ່າຍໄປ ຊິບໍ່ເວົ້າໃຫ້ກູອີກໄດ້ບໍ່? ຊິບໍ່ວ່າກູແນວບໍ່ດີອີກແລ້ວບໍ່? ຂ້ອຍກໍຄິດໄປຫຼາຍສິ່ງຫຼາຍຢ່າງແລ້ວ ຖ່າຍຊ່ອງຜູ້ອື່ນ ເຂົາກໍຊິບໍ່ວ່າກູເປັນຄົນບໍ່ດີອີກແລ້ວບໍ່? ຄິດເດ້ ຂ້ອຍຄິດວ່າເຂົາເອົາຂ້ອຍໄປສົມທຽບວ່າກັບຜູ້ເກົ່າຂອງເຈົ້າອີກ ຂ້ອຍວ່າ ປ້າ ຂ້ອຍກໍຄິດຫຼາຍຄືກັນວ່າ ເອົ້າ ຜູ້ເກົ່າເຈົ້າມັນເປັນແນວໃດ? ຂ້ອຍກໍໄປເບິ່ງ ໄປກັບໄປເບິ່ງ ໄປເບິ່ງ ເຂົາກໍເວົ້າຫຼາຍແລ້ວນີ້ ກໍມາສົມທຽບໃສ່ຂ້ອຍ ອ້າວ ຂ້ອຍເຮັດບໍ່ດີປານນັ້ນພຸ້ນບໍ່? ຂ້ອຍວ່າ ກໍຄິດຢ້ານ ຄິດລະແວງ ລະແວງຕົວເອງແດ່ ລະແວງແບບຊິເຮັດແນວບໍ່ດີກັບເຈົ້າບໍ່ ຫຼືວ່າຈັ່ງໃດ ກໍເລີຍຢ້ານໄປຊື່. ແຕ່ວ່າໄປຊຸດນີ້ກໍເຫັນ FC ຫຼາຍຄົນຢູ່ ກໍໃຫ້ກຳລັງໃຈວ່າ ເປັນກຳລັງໃຈທີ່ດີຫັ້ນລະ ກໍເລີຍວ່າ ອີ່ມອົກອີ່ມໃຈ ໄດ້ອ່ານຄອມເມັນ ແຕ່ລະຄອມເມັນທຸກຄົນຫັ້ນນະ ກໍມີແຕ່ຄອມເມັນດີໆທັງນັ້ນ ເຫັນແລ້ວກໍຊື່ນໃຈ ອ່ານແລ້ວກໍຊື່ນໃຈ. ກໍຕັ້ງແຕ່ເຮັດຢູທູບມານະ ກໍບໍ່ເຄີຍຖ່າຍແບບມີຜູ້ຊາຍມາຫາແບບຄູ່ຈິ້ນ ແບບອິນແບບນີ້ ແຕ່ກໍບໍ່ມີ ຫຼາຍໆຄົນກໍເລີຍຢາກຮູ້ ແບບຄົນນີ້ແບບເຂົ້າມາໃນຮູບແບບໃດຈັ່ງຊີ້ ມັນຕ້ອງຜ່ານ ສຳລັບຂ້ອຍນະ ຄົນທີ່ເຂົ້າມາຫາ ຜູ້ຊາຍເຂົ້າມາຫານີ້ຍາກໆ ຢ່າງເຊັ່ນ ມັນຕ້ອງຜ່ານຄອບຄົວກ່ອນ ຜ່ານ FC ກ່ອນ ໄປຖ່າຍກັບ ນັ່ງເວົ້າກັບຜູ້ຊາຍ ກັບຜູ້ຊາຍເຂົ້າມາຫານີ້ ຕ້ອງຜ່ານ FC FC ວ່າຄົນນີ້ບໍ່ຜ່ານຈັ່ງຊີ້ ເຮົາກໍບໍ່ກ້າຊິໄປຖ່າຍຕໍ່ ມັນກໍບໍ່ໄດ້ສື່ສານຕໍ່ ບໍ່ໄດ້ສານຕໍ່. ຂ້ອຍບອກຕົງໆທາງ FC ຕອນນີ້ເດີ ຂ້ອຍໄປຫັ້ນ ອັນນີ້ເວົ້າຈາກໃຈ ໄປສ້າງຄວາມຮັກ ຄວາມແພງ ຄວາມມັກກັບເຈົ້າ ບໍ່ແມ່ນຢາກໄປຢາກຖ່າຍຢູທູບນຳ ໄປຢາກອັນນັ້ນອັນນີ້ນຳເຈົ້າ ຂ້ອຍບໍ່ໄດ້ຄິດຈັກດີ້. ອັນນີ້ຂ້ອຍບອກ FC ເຈົ້າຕົງໆເລີຍ ອັນນີ້ນະ ບໍ່ໃຫ້ຄິດອີກແລ້ວວ່າ ຂ້ອຍຊິໄປຢາກສ້າງລາຍໄດ້ນຳເຈົ້າ ຢາກໄປເຮັດອັນນັ້ນອັນນີ້ນຳເຈົ້າ ຂ້ອຍບໍ່ໄດ້ມີສະໝອງ ຂ້ອຍກໍບອກເຈົ້າແລ້ວແມ່ນບໍ່? ຂ້ອຍມີວຽກມີງານການທຳຂ້ອຍທີ່ໝັ້ນຄົງແລ້ວ. ຂ້ອຍໄປນີ້ ຂ້ອຍໄປຍ້ອນວ່າຄວາມມັກ ມັກເຈົ້າ ຮັກເຈົ້າ ມັກຄອບຄົວເຈົ້າ ສ້າງຄວາມຮັກຄວາມແພງກັບເຈົ້າຈຶ່ງໄປ. ມັກແພງ ຟັງດີໆເດີພີ່ນ້ອງ ຮັກແພງກັນຈ້າເດີ ອັນຮ້ອຍທັງຮ້ອຍ ທຸກໆເມັ້ນ ແທບທຸກເມັ້ນເລີຍແຫຼະ ພະຍາຍາມ ມັນແບບໃຫ້ຂ້ອຍກັບເຈົ້າເປັນຄູ່ຈິ້ນກັນ. ຂ້ອຍເຂົ້າໃຈ ສະແດງວ່າເຈົ້ານະໂອເຄ ໂອເຄເບິ່ງ ເພາະວ່າເປັນຄົນທີ່ມີ ຄົບແລ້ວກໍໜ້າເປັນຄົນທີ່ມີອົບອຸ່ນນະ ຄົບແລ້ວອົບອຸ່ນ ປະມານນີ້ນະ. ອະນາຄົດທາງໜ້າວ່າບໍ່ແນ່ ກໍບໍ່ຮູ້ເດ້ ກໍພະຍາຍາມເຮັດດີນຳກັນ ຊຸມື້ນີ້ພະຍາຍາມເຮັດດີໆນຳກັນຫັ້ນລະ ອະນາຄົດທາງໜ້າເຮົາກໍບໍ່ຮູ້. ເປັນຫຍັງກໍໄດ້ ວ່າບໍ່ໄດ້ ຂ້ອຍຮັກແພງຄືເກົ່າ. ເຊັ່ນກັນ ຄືກັນ ອະນາຄົດທາງໜ້າບໍ່ຮູ້ ແຕ່ວ່າປັດຈຸບັນນີ້ເຮັດດີນຳກັນ ສ້າງຄວາມຮັກ ຄວາມແພງ ຄວາມດີນຳກັນ ແລ້ວກໍໂອເຄແລ້ວ ວ່າບໍ່ໄດ້ອະນາຄົດທາງໜ້າ ບໍ່ມີໃຜຮູ້ດອກອະນາຄົດທາງໜ້າ ບາງເທື່ອເຈົ້າອາດຈະມີຄົນທີ່ດີກວ່າຂ້ອຍເຂົ້າມາຫາເຈົ້າກໍມີ ຄົນທີ່ພຽບພ້ອມກວ່າຂ້ອຍກໍມີ ເວົ້າກໍເວົ້າບໍ່ໄດ້ ແຕ່ຂ້ອຍວ່າ ຂ້ອຍໃນຈຸດໆນີ້ທີ່ຢູ່ກັບເຈົ້ານີ້ ຂ້ອຍກໍ ຂ້ອຍມີຄວາມສຸກ ຂ້ອຍໄປຫາແລ້ວກໍມ່ວນ ກໍມີຄວາມສຸກ ຄອບຄົວເຈົ້າ ໝູ່ຄູ່ເຈົ້າ ອ້າຍເອື້ອຍນ້ອງເຈົ້າ ຄົນຮັກຄົນແພງເຈົ້າ FC ເຈົ້າ ຕ້ອນຮັບດີເບິດ ບໍ່ມີຜູ້ໃດບໍ່ຕ້ອນຮັບດີ ບໍ່ດີ. ຂ້ອຍວ່າ ຂ້ອຍຢູ່ໃນຈຸດນີ້ ຂ້ອຍວ່າ ດີແລ້ວ ເພາະວ່າມັນຈະບໍ່ເຮັດ ມັນຈະບໍ່ແບບ ຊິວ່າຈັ່ງໃດ ບໍ່ອະເລີດເຕີບໜ້ານະ ບໍ່ ຖ້າມັນເປັນຫຼາຍກວ່າຫັ້ນ ຫຼືວ່າມັນນັ້ນອີກ ດຽວອາດຈະເກີດດຣາມາຂຶ້ນອີກ ຫຼືອາດຈະເປັນແນວໜຶ່ງອີກຫັ້ນນະ ຂ້ອຍລະຄິດຫຼາຍຫັ້ນນະ ກໍຍັງວ່າພະຍາຍາມເຮັດດີນຳກັນ ຢູ່ນຳກັນແລ້ວມີຄວາມສຸກ ເຮັດດີນຳກັນ ມັນກໍໂອເຄແລ້ວ ຂ້ອຍວ່າ. ບາງເທື່ອເດີ ຄວາມຄິດຂອງຂ້ອຍເຈົ້າມາທຸກເທື່ອ ເອົ້າ ຂ້ອຍກໍຄິດເດ້ ຂ້ອຍວ່າ ລາວຢ້ານຂ້ອຍບໍ່ ຫຼືຈັ່ງໃດ ຫຍັງປະມານນີ້. ແ ລ້ວກໍຄິດວ່າ ສ່ວນມາກລາວມາວັນສຳຄັນນີ້ ກໍເວົ້າ ໄດ້ເວົ້າກັບເຂົາ ເວົ້າກັບສາວວັນ ເຂົາເວົ້າແບບກັບລູກຫຼານນີ້ແຫຼະວ່າ ວັນສຳຄັນເຂົາຍັງມາ ເຂົາຍັງຖິ້ມທັງຫົວມາ ສະແດງວ່າເຂົາເບື່ອ ເຂົາເຕີບໂຕໃນສັງຄົມທີ່ໃຫຍ່ໃນເມືອງຈັ່ງຊີ້ລະ ເຂົາຢາກມາສຳຜັດແບບບ້ານນອກບໍ ຫຍັງປະມານນີ້. ກໍຄວາມມັກ ຄວາມມັກ ຄວາມຮັກຫັ້ນລະ ຈັ່ງປາກນີ້ກໍບອກແລ້ວແຕ່ຕົ້ນ ຄັນບໍ່ຮັກບໍ່ມັກຫັ້ນ ຂ້ອຍກໍຢູ່ນີ້ແຕ່ໃດ. ຂະໜາດໄປນະ ຄອບຄົວຂ້ອຍຍັງຖາມວ່າຊິໄປເຮັດຫຍັງ ຂ້ອຍຢາກໄປ ຢາກໄປຢູ່ພຸ້ນ ຢາກໄປຫຼິ້ນຢູ່ພຸ້ນ ຂ້ອຍວ່າ ມັນວຸ່ນວາຍຢູ່ພີ້ ບໍ່ຢາກຢູ່ ຢູ່ກໍບໍ່ໄດ້ໄປໃສ ຈະໄປທາງໃດ ມັນເບິດຍາມເບິດ ຊິຂ້ອຍໄປຫຼິ້ນໄປທ່ຽວທາງອື່ນແລ້ວ ໄປຢູ່ພຸ້ນ ຢາກໄປສຳຜັດບັນຍາກາດຢູ່ພຸ້ນ. ພໍ່ແມ່ຂ້ອຍຍັງບໍ່ຢາກໃຫ້ໄປປານໃດເດ້ ຍັງຖາມ ເອົ້າ ປີໃໝ່ຄືບໍ່ຢູ່ ຢູ່ສົມມາພໍ່ແມ່ ຢູ່ກັບພໍ່ແມ່ ປີໃໝ່ຟ້າໃໝ່ຢູ່ກັບພໍ່ກັບແມ່ຕົວະ. ຂ້ອຍວ່າ ບໍ່ ຂ້ອຍຊິໄປພຸ້ນ ຂ້ອຍຊິໄປຫຼິ້ນຢູ່ພຸ້ນ ຂ້ອຍຢາກໄປສຳຜັດບັນຍາກາດຢູ່ພຸ້ນ ຂ້ອຍວ່າ ຢາກໄປເຫັນຫຼາຍສິ່ງຫຼາຍຢ່າງ. ແຕ່ວ່າໄປວັດຍັງບໍ່ໄດ້ໄປຊ້ຳ ເຫັນບໍ່ ໄປຊຸດນີ້ ໄປຟ້າວມາຟ້າວເລີຍ. ຕອນແລກກໍວ່າຊິພາໄປໃນລອບນີ້ເດີພີ່ນ້ອງ ວ່າຊິພາລາວໄປວັດມະຫາໂຊກ ວັດທີ່ນາງຖືກເລກຫັ້ນລະພີ່ນ້ອງ ຖືກເລກດູໆຫັ້ນລະ ແລະ ຫວັງວ່າຊິໄປສົ່ງເພິ່ນ ແລ້ວກໍໄປ ບັງເອີນລາວຂຶ້ນເຄື່ອງແຕ່ເຊົ້າ ກໍເລີຍບໍ່ໄດ້ໄປ. ແມ່ນ ມັນມີແຕ່ຖ້ຽວດຽວເດ້ ມີແຕ່ຖ້ຽວເຊົ້າອີກ ແຕ່ເທື່ອສຸດແລ້ວຍັງມີຖ້ຽວແລງ ເຫັນບໍ່ ເຮົາເມືອມັນຍັງທັນ ມັນຍັງໂອເຄ ຖ້ຽວຕອນແລງ ຖ້ຽວ ມັນມີແຕ່ຖ້ຽວດຽວ ຖ້ຽວເຊົ້າ ຍັງດີນະ ເລີຍ ຍັງດີນະ ມີທີ່ນັ່ງເນາະ ບໍ່ໄດ້ຈອງຕົວ ຍັງດີ ດີແຕ່ບໍ່ໄດ້ນັ່ງລົດ ຂ້ອຍລະໃຈຫາຍນຳຢູ່. ມັນຄືວ່າແຫຼະ ຊ່ວງສົງການເຂົາຈອງເຕັມເບິດ ມັນບໍ່ມີທີ່ຈອງ ມັນໄມ່ວ່າງ ຄົນນະ ກໍໄດ້ໄປເອົາທາງໜ້າດຽວ. ບັງເອີນໄດ້ ຕອນມາກໍຄົນເຕັມ ຕອນກັບກໍຄົນເຕັມ ມັນໄດ້ໄປຟ້າວເອົາຢູ່ທາງໜ້າ ຟ້າວເອົາທາງໜ້າ ອາໄສແບບວ່າຜູ້ບໍ່ໄດ້ມາຫັ້ນນະ ຜູ້ເຂົາແຄນເຊິນຫັ້ນນະ ຜູ້ແຄນເຊິນເຂົາບໍ່ໄດ້ມາ ເຂົາຕົກເງິນ ແລ້ວເຮົາຈຶ່ງໄດ້ໄປທີ່ບ່ອນເຂົາເລີຍ ມີໝ່ອງວ່າງ ມັນກໍສ່ຽງ ແຕ່ວ່າມັນຈອງບໍ່ໄດ້ເດ້ ແຕ່ຂາມາຂ້ອຍຍັງຈອງບໍ່ໄດ້ ຂາໄປຂ້ອຍຍັງຈອງບໍ່ໄດ້ຄືກັນ ມັນເຕັມ ມັນຕ້ອງຈອງລ່ວງໜ້າເປັນທິດພຸ້ນນະ. ຊ່ວງສົງການແຮ່ງຄົນໄປຄົນທ່ຽວເນາະ. ຈັກໜ້ອຍກໍເຮັດດຳນາແລ້ວນີ້ ຊ່ວງດຳນາແລ້ວນີ້ ວິດສົງການແລ້ວກໍເລີ່ມຕຽມແລ້ວ. ມື້ອື່ນນາງດອກໄມ້ກ່ຽວເຂົ້າ. ເຫັນເຈົ້າເວົ້າຢູ່ວ່າ ເຫັນລາວເວົ້າຢູ່ວ່າ ບ່າວເສືອມາກິນເຂົ້ານຳຫຼາຍ ແລ້ວມາກ່ຽວເຂົ້ານຳ ຢາກໄປກ່ຽວຢູ່ ຢາກຮູ້ຢູ່ວ່າກ່ຽວເຂົ້າກ່ຽວຈັ່ງໃດ ດຳນາຍັງດຳບໍ່ເປັນ ກ່ຽວເຂົ້າຍັງກ່ຽວບໍ່ຮູ້ ວິທີກ່ຽວກ່ຽວຈັ່ງໃດ ເຫັນແຕ່ຢູ່ຄລິບຫັ້ນແຫຼະ. ຢາກໄປສຳຜັດຢູ່ ເວລາດຳນາຈັ່ງໃດ ເວລາໄຖນາຈັ່ງໃດ ເນາະ ເວລາກ່ຽວເຂົ້າ. ປີກ່ອນຫຼືປີຫວ່າງໃດນີ້ທີ່ເຈົ້າບອກວ່າ ຢາກລົງມານະແມ່ ປີກ່ອນພຸ້ນບໍ? ແມ່ນ ຊ່ວງເຈົ້າກ່ຽວເຂົ້າ. ອໍ ຊ່ວງດຳນາກໍກ່ຽວເຂົ້າ. ຊ່ວງກ່ຽວເຂົ້າ ຊ່ວງກຳລັງຊິກ່ຽວເຂົ້າ. ເຈົ້າເລີຍວ່າບໍ່ໄດ້ໃຫ້ໄປ ມາໄປຊ່ວງປີໃໝ່ພີ້ ປີໃໝ່ 31 ທັນວາພີ້ ປີໃໝ່ສາກົນພີ້ ເຈົ້າຈຶ່ງວ່າ ຈຶ່ງມາປີໃໝ່ສາກົນເອົາ. ຕອນແລກເຂົາບໍ່ເຫັນເຈົ້າໂທມາເທື່ອ ເຂົາແຊັດວ່າ ຊິນັ່ງລໍຢູ່ນີ້ 5 ທຸ່ມ. ຂ້ອຍວ່າເຈົ້າເຮັດຫຍັງເດ ກິນເຂົ້າແຕ່ເຫິງລະ ນອນລະບໍ່ ຄິດວ່າ. ກິນເຂົ້າແລ້ວ ແລ້ວກໍລົມກັບແມ່ ພໍ່ແມ່ຖາມວ່າ ຊິເຮັດຈັ່ງໃດ ປີໃໝ່ຄືບໍ່ເຫັນຜູ້ໃດມາຊົມມາ ກໍນັ່ງລົມນຳກັນແລ້ວເນາະ. ປີໃໝ່ບໍ່ໄດ້ຢູ່ນຳເພິ່ນເນາະ ມາຮອດແລ້ວກໍໄປວຽກ ຄ່ຳແລງຈຶ່ງມາ ເລິກຄ່ຳຈຶ່ງໄດ້ກິນເຂົ້າພ້ອມໜ້າພ້ອມຕາກັນ. ເພິ່ນກໍຊິຄອງຖ້າຫັ້ນແຫຼະ ແຕ່ລະປີເຮັດເດ້ ເຮັດສົມມາຄືແບບພວກເຈົ້າ. ອ້າຍຜູ້ເສຍນະ ອ້າຍຜູ້ຢູ່ໃກ້ໆນະ ບໍ່ຮູ້ຢູ່ໃສ? ແມ່ນ. ອໍ. ກໍເລີຍເຮັດສົມມາ ສົມມາພໍ່ ສົມມາແມ່ວ່າມື້ອື່ນວ່າຊັ້ນ. ຊິຖາມຄວາມຮູ້ສຶກ ມື້ຄອບຄົວສູ່ຂ້ອຍສົມມາແມ່ ຮູ້ສຶກຈັ່ງໃດ? ຄິດຮອດຫາພໍ່ຫາແມ່ຫັ້ນລະ. ຮະ? ຄິດຮອດຫາພໍ່ຫາແມ່ຫັ້ນລະ. ສົມມາຄິດຮອດຫາພໍ່ຫາແມ່ຫັ້ນລະ. ໂອ້ ພໍ່ແມ່ທາງພຸ້ນຊິຄິດຮອດຫາລູກບໍ່ ເວລາສົມມາ ຄິດຮອດຫັ້ນລະ. ແຕ່ເຫັນພວກເຈົ້າ ຄອບຄົວພວກເຈົ້າຢ່າງນັ້ນກໍດີ ອົບອຸ່ນ ອົບອຸ່ນດີວ່າ ເປັນຄອບຄົວພວກເຈົ້າຄອບຄົວໃຫຍ່ເດ້ ແລ້ວກໍອົບອຸ່ນ ຍາດຕິພີ່ນ້ອງມາຄົບໜ້າຄົບຕາກັນ. ຂ້ອຍຍັງຈຳໄດ້ຢູ່ວ່າເຈົ້າເຄີຍເວົ້າວ່າ ຄອບຄົວແບບຊຸມເຈົ້ານີ້ຫາຍາກເດ້ ແບບນີ້. ຂ້ອຍວ່າ ເອົ້າ ມັນຫາຍາກເລີຍເນາະ ໃນເມືອງບໍ່ໄດ້ແນວນີ້ບໍ່ ຄິດວ່າ. ເພາະຂ້ອຍນະເຕີບໂຕມາກັບຄອບຄົວໃຫຍ່ເດ້ ສ່ວນມາກກໍຢູ່ເປັນຄອບຄົວຈັ່ງຊີ້ເດ້ ບໍ່ເຄີຍຢູ່ຜູ້ດຽວດຽວດາຍ ບໍ່ເຄີຍ ມີແຕ່ນອກຈາກເຄີຍລົງໄປກຸງເທບພຸ້ນແຫຼະ ຢູ່ຜູ້ດຽວ. ເວົ້າບໍ່ແນ່ ບໍ່ ຟ້າວເວົ້າເຖາະ ເວົ້າອອກສື່ ດຽວ FC ກໍຊິຖາມອີກ. ວັນເກີດບ່າວເສືອພີ່ນ້ອງ ວັນທີ 20 25 25 ເດືອນ 5 ເດືອນພຶດສະພາ. ບັງເອີນອີກແລ້ວ ເປັນລູກເຄິ່ງຄືກັນພີ່ນ້ອງ. ເພິ່ນກໍເປັນລູກເຄິ່ງໄທລາວເນາະ ອຳມາລາຄືກັນ ແລະ ເສືອວັນເກີດກໍຄືເດືອນດຽວກັນອີກ ແຕ່ຄົນລະປີເດີພີ່ນ້ອງ. ອຳມາລາເກີດວັນທີ 4 ເດືອນ 5 ກັນ. ທີ 25 ເດືອນ 5. ເດືອນດຽວກັນອີກແຫຼະ. ແຕ່ວ່າມື້ອື່ນນີ້ຈະເຮັດສົມມາພໍ່ ສົມມາແມ່ ສົມມາພະຢູ່ເຮືອນ. ບໍ່ຈຳເປັນຈະຕ້ອງຕາມມື້. ຫຶ? ສົມມາຍາມໃດກໍໄດ້ຫວາ ມື້ເຮົາທີ່ສະດວກ ກໍດີຄືກັນຫວາ. ແມ່ນ. ສົມມາຍາມໃດ. ມື້ພັກຂ້ອຍກໍຫາກໍມາເດ້ ກໍຖືກມື້ພັກຂ້ອຍແດ່. ເຮັດຊ້າກໍບໍ່ເປັນຫຍັງ ກໍບອກເພິ່ນເດ້ ເຮັດຊ້າກໍບໍ່ເປັນຫຍັງ. ລູກເຕົ້າທຸກຄົນມາຄົບໜ້າຄົບຕາກໍຈຶ່ງເຮັດ ເພິ່ນກໍຖ້າຂ້ອຍມາແຫຼະ ຖ້າລູກຊາຍຫຼ້າມາຈຶ່ງເຮັດ ເພິ່ນກໍວ່າ. ມີເມັ້ນໜຶ່ງເດີ ມີເມັ້ນໜຶ່ງບອກວ່າ ເຈົ້ານະເປັນໝູ່ກັບໝູ່ຂອງເຂົາເຈົ້າຢູ່ໃນທີ່ທຳງານ ແລະເຫັນເຈົ້າຢູ່ ເຂົາວ່າເຫັນເຈົ້າ ເຫັນບ່າວເສືອຢູ່ໃນຮ້ານອາຫານ ໄປ 3 ວັນກໍເຫັນ ເຂົາບອກ. ຮ້ານອາຫານໃສ? ບໍ່ຮູ້ ເຫັນເຂົານັ່ງກິນຂ້າວ ໄດ້ຍິນສຽງເຂົາວ່າ ແຕ່ບໍ່ກ້າໄປທັກ ຄືເຂົາມາເມັ້ນມົ້ວວ່າຊັ້ນ. ບໍ່ເຄີຍໄປຮ້ານອາຫານທາງໃດ. ແລ້ວກໍມີ ມື້ແລກນະ ກໍມີຄົນມາເມັ້ນວ່າ ເຂົາກໍເມັ້ນວ່າ ເມັ້ນພາສາລາວອະ ໄປກໍບໍ່ບອກ ຫຍັງປະມານນີ້ ແລ້ວກໍໃສ່ສະຕິກເກີໃຫ້. ເຂົາບອກ ໃຜນໍ ເຮັດໃຫ້ຂ້ອຍສົງໄສຫັ້ນແໝ. ຂ້ອຍເຫັນແລ້ວ ເມັ້ນແຕ່ລະເມັ້ນນະ ບໍ່ເຫັນໜ້າພໍຄົນ ມີແຕ່ FC ອະມະຕະ. FC ເວົ້າທີ່ບໍ່ ເອົ້າ ກໍເຫັນຢູ່ ສົ່ງຂໍ້ຄວາມມາວ່າ ສົ່ງເຂົ້າຂໍ້ຄວາມເຟສຂ້ອຍວ່າ ຕິດຕາມເຈົ້າມາດົນ ເຫັນເຈົ້າຢູ່ແຄມຂອງ ວ່າ ເອົ້າ ໄປແຄມຂອງຍາມໃດ ຂ້ອຍວ່າ. ຕິດຕາມຢູ່ໃສ ຂ້ອຍວ່າ ມັນໄປແຄມຂອງຍາມໃດ ຂ້ອຍວ່າ. ຂ້ອຍຈົນບໍ່ຕອບວ່າ ເຂົ້າມາໃນຮູບແບບໃດເນາະ ຂ້ອຍວ່າ ຊິມາຕົວະມາຕົ້ມ ຫຼືຊິຢາກສ້າງຄວາມສຳພັນແນວໃດເນາະ ຂ້ອຍວ່າ. ໂຊນທີ່ບ້ານເຈົ້າຢູ່ນະ ໄກຈາກຂອງບໍ່? ໄກຈາກແມ່ນ້ຳໂຂງຢູ່? ບໍ່ໄກ. ອໍ. ເດ້ ໝູ່ທີ່ມາຕາວຽງນະ ສອງຄົນນະ ກໍກັບມື້ອື່ນມັ້ງ ກັບມື້ອື່ນ. ບ່າວສຸກຫັ້ນຕົວະ. ບ່າວສຸກ. ລາວເປັນອາຈານສອນຢູ່ ມຊ ອ້າຍສຸກນະ. ເຂົາກໍເປັນລຸ້ນອ້າຍແຫຼະ ບ່າວແກ້ວກໍລຸ້ນອ້າຍ ຈັກປີບຸ ແກ້ວກໍໄດ້. ຈັກນາທີລະ? ປາດ ສະຕັອບ ເອົາເພງພີ່ນ້ອງ ມາເຖິງນີ້ຊິລາພາຈາກ ເວລາມັນກໍສົມຄວນແລ້ວເນາະຈ້າເນາະ. ລົມກັບບ່າວເສືອມາກໍຊິພໍຊົ່ວໂມງເນາະ. ໂດຍ ສະຫວັດດີຄ່ະ ຂອບຄຸນທຸກຄອມເມັນ ຂອບຄຸນທຸກກຳລັງໃຈເດີຈ້າ. ໂອເຄ ສະບາຍດີ. ຖ້າຍັງຊິໃຫ້ລົມກັບບ່າວເສືອຄ່ອຍວ່າກັນເນາະຈ້າເນາະ ມື້ໃດເພິ່ນສະດວກເນາະ ມື້ໃດເພິ່ນສະດວກ ກະຊິລົມ ກະຊິຖ່າຍກັບເພິ່ນ ຂໍອະນຸຍາດເພິ່ນຈ້າ.